ບ້ານກະເຮືອນຫຼັງນ້ອຍໆ ຮ້ອນແຮງອາກາດຊ່ວງນີ້ ຝົນບໍ່ຮູ້ວ່າຊິຕົກມື້ໃດ. ໂອ້ໂຕ ຮ້ອນຂະໜາດເລີຍ ພັດລົມກໍເອົາບໍ່ຢູ່ ຊິອອກໄປນອນນາພຸ້ນແຫຼະ ຄືຮ້ອນແທ້. ພາລູກໄປໂຮງໝໍມື້ວານນີ້ກໍເບິດໄປລ້ານໜຶ່ງ ລ້ານກີບນະເນາະ ຕີເປັນເງິນໄທກໍປະມານ 2000 ກວ່ານີ້ແຫຼະ 2200 ນີ້ແຫຼະເນາະ. ເພາະວ່າຄັນວ່າບໍ່ໄດ້ພາໄປເມືອງນະກະ ໂອ້ ບໍ່ຫາຍເນາະ. ເພິ່ນ ເຂົາເຈົ້າ ທ່ານໝໍສົ່ງສະໂລມ ແລ້ວກະສັກຢາໃຫ້ແລ້ວລຽບຮ້ອຍ ກະ ໂອ້ ສັ່ນເລີຍພໍ່ແມ່ພີ່ນ້ອງ ໄຂ້ສູງເລີຍ ໄຂ້ 40 ກວ່າພຸ້ນ ຂຶ້ນສູງຂະໜາດເນາະ ເກືອບບໍ່ລອດ. ຂ້ອຍກະຕົກໃຈພຸ້ນແຫຼະ ເພາະວ່າຫາກະເຄີຍເຫັນລູກໄຂ້ແຮງຂະໜາດນີ້ເນາະ. ມື້ນີ້ກໍຢູ່ບ້ານພໍ່ແມ່ພີ່ນ້ອງ ບ້ານນີ້ກໍພາລູກໄປແຫຼະ ນີ້ຢູ່ບ້ານ. ອັນນີ້ຈະເປັນເຮືອນນອນປັດຈຸບັນ.